ວິຊາປະສົບການວິຊາຊີບຄູ ເລື່ອງການແຕ່ງກາຍນຸ່ງຖືຂອງຄູມີຜົນຕໍ່ນັກຮຽນ. ນຳສະເໜີໂດຍຂ້າພະເຈົ້າ ທ້າວຫາຍ ຄຳມີ. ນຳພາໂດຍອາຈານ ປາວີ ສຸວັນນະວົງ. ຖ້າທຸກທ່ານພ້ອມແລ້ວ ໄປຊົມກັນເລີຍ. ສະບາຍດີ ເຊີນລົງ ນັ່ງລົງ. ຈັ່ງໃດເຮົາມາພົບຢູ່ຕິມື້ນີ້ນະ? ສຳລັບຊົ່ວໂມງນີ້ແມ່ນອາຈານຈະບໍ່ໄດ້ຂຶ້ນເນາະ ມີແຕ່ອາຈານຈະພາໄປພານ້ອງໄປແກ້ບົດຝຶກຫັດບົດທີ 5 ເນາະ ແລ້ວມາສົ່ງ ແລ້ວຊົ່ວໂມງຕໍ່ໄປແມ່ນອາຈານຈະບໍ່ໄດ້ຢູ່ເນາະ ເພາະວ່າອາຈານໄປປະຊຸມຢູ່ຕ່າງແຂວງ ແລ້ວຈະມີອາຈານຂຶ້ນມາສອນແທນເນາະ. ສຳລັບຊົ່ວໂມງນີ້ແມ່ນໃຫ້ນ້ອງໆກັບຄອບຄົວເດີ ເນາະ ກໍມີແຕ່ສ່ຳນັ້ນເນາະ ເພາະວ່າອາຈານກໍຊິໄປປະຊຸມແດ່ ຫາວຽກແດ່. ເຊີນນ້ອງໆກ່ອນນະ ອາຈານຜູ້ຊອກຮຽນເດີ. ໂອ້ ສະບາຍດີອາຈານໄຮ. ຈັ່ງໃດ ມື້ອື່ນກໍວ່າງບໍ່? ເບິ່ງກ່ອນ ວ່າງ ວ່າງ ວ່າງ. ຄັນວ່າງແລ້ວໄປຂຶ້ນຫ້ອງສອນຕາມຂ້ອຍເດີ ເພາະວ່າຂ້ອຍຊິໄດ້ໄປປະຊຸມຢູ່ຕ່າງແຂວງຫັ້ນນະ. ຕອນຈັກໂມງ? 8 ໂມງນີ້ແຫຼະ. 8 ໂມງ ຢູ່ຫ້ອງ E3 ເດີ. ໂອເຄ ໂອເຄ. ຈັ່ງຊັ້ນແລ້ວເຮົາຈະໄປ ປຶ້ມຂ້ອຍກໍຢູ່ໜ້າໂຕະຫັ້ນແຫຼະ ບົດສອນກໍແຕ່ງຫັ້ນລະ ມີແຕ່ຈະໄປສອນຕາມເດີ. ຊິໄດ້ໄປອັນນັ້ນ ໄປແລ່ນວຽກເບິ່ງກ່ອນ. ອັນນີ້ກໍຊິກັບ. ໂອເຄ ໂອເຄ. ຕອນເຊົ້າມື້ຕໍ່ມາ ໄປຂຶ້ນຫ້ອງສອນແທນອາຈານສົມພອນ. ແທ້ຈິງມັນເປັນວິຊາຂອງອາຈານສົມພອນເນາະ ອາຈານເອົາໃຫ້ອາຈານ ມອບໃຫ້ອາຈານຮຽນ ເຊິ່ງອາຈານຂໍແນະນຳຊື່ອາຈານ ຊື່ອາຈານຫາຍ ອາຈານຫາຍ ຄຳມີ. ແຕ່ວ່າບົດຮຽນເຮົາຮຽນຮອດວັນທີເທົ່າໃດ? ບົດທີ 5 ເນາະ. ບົດທີ່ອາຈານສົມພອນບອກໃຫ້ແກ້ແລ້ວບໍ່? ເອົາໄປແກ້ແລ້ວ ເອົາໄປຕໍ່ບົດທີ 6 ເລີຍເນາະ. ຮູ້ໄໝ ເກີດມາສົ້ນກໍບໍ່ມີ ມຶງ ພື້ນກັບເທິງມັນຊິໄປຈັບກັນລະ ມາຫຍິບກັນຂາດລະ ມຶງ. ໂອ້ຍ ມຶງ ສົ້ງກໍແມ່ນຂາດຫົວເຂົ່າ ແມ່ນປະລຳປະເຫຼືອ ຫົວສົ້ງກໍມີເບື້ອງດຽວ ມຶງ ແຖມໃສ່ເສື້ອລາຍດອກອີກ ມັນຈະເຂົ້າກັນບໍ່ໄດ້ເສື້ອ ອັນໜຶ່ງສົ້ງຢີນ ອັນໜຶ່ງເສື້ອລາຍດອກ ໂອ້ຍ ອາຈານ ແມ່ນ ມຶງ ຕ່າງຫູນະ ຕ່າງຫູກໍມີເບື້ອງດຽວ. ອາຈານມີຄຳຖາມຖາມຕົວນີ້ເນາະ ຄວາມແຮງໝາຍເຖິງຫຍັງ? ຜູ້ໃດຕອບໄດ້ແດ່? ຕອບ. ຫຼັງຈາກນັກຮຽນຕອບແລ້ວແລ້ວ ອາຈານໄດ້ໃຫ້ຄຳຊົມເຊີຍແລ້ວ ສະຫຼຸບບົດຮຽນໃຫ້. ຫຼັງຈາກນັ້ນເລີກຮຽນ. ສອງມື້ຕໍ່ມາ ອາຈານໄດ້ໄປຂຶ້ນຫ້ອງຕາມປົກກະຕິຕາມຕາລາງຂອງຕົນເອງ. ອາຈານໄດ້ເລີ່ມເຂົ້າສູ່ບົດຮຽນໃໝ່ ທີ່ວິຊາຕົນເອງສອນນັ້ນ. ເວລາອາຈານຂຽນຢູ່ກະດານ, ນັກຮຽນບາງກຸ່ມອາດຈະຫຍອກຊົມແຊວກັນ. ໜ້ານັບຖືເລີຍອາຈານ ແຂນເສື້ອກໍຍັງຈອດ ພຸດແຂນເສື້ອຕະຫຼອດ. ເວົ້າໃຫ້ເຮົາບໍ່ເປັນລະບຽບ ຂຶ້ນບໍ່ເປັນລະບຽບ ຄືນັກເລງ ຄືອາຈານ ອາຈານ. ສຸດເລີຍ ສົງໄສເຮືອນລາວ. ເບິ່ງລາວມັນເພາະມັນແຮງ ຄືຊິພາ ເສີດເລີຍ. ຕໍ່ຈາກນັ້ນມາອາຈານໄດ້ສະຫຼຸບບົດຮຽນ ແລະ ບອກຫົວຂໍ້ທີ່ຄວນຈື່ໃນການຮຽນຊົ່ວໂມງນີ້ໃຫ້ນັກຮຽນ. ເອົາ ຊົ່ວໂມງນີ້ເຮົາກໍຮຽນແຕ່ຊ່ຳນີ້ເນາະ. ໂດຍ ໂດຍ ຊົ່ວໂມງໜ້າຄ່ອຍຮຽນຕໍ່. ເອົາ ສົມນ້ອງພັກກ່ອນ. ຂອບໃຈອາຈານ. ຄືລາວອັນດຳບໍ່ດຳ ຄືມັນລັກເກີບຂອງ ອ້າວ ກຳລັງໂຕຊິຈອດ. ເຮີ້ຍ ເພິ່ນກໍບອກວ່ານັ້ນ ເບິ່ງລາວອັນສະສົມຢູ່ ຄືເບິ່ງເງິນລາວນຳພວກນີ້ ອາຈານສອນໃສ່ຕົວ ຄືນັກຮຽນລັກໄກ່ສະບາຍ ຈອດສອດເສື້ອເສື້ອ ປານນີ້ນັກຮຽນ. ໂອ້ໂຫ ເຮີ້ຍ ຄົນຂອງໄທແຕ່ງໂຕດີ ກໍວ່າຢູ່ ວ່າມັນເປັນວັນຕະຫຼາດເຊົ້າມາ. ບໍ່ທັນ ບໍ່ທັນ ເບິ່ງຄົນເນາະ ເຮົາກໍຂອບໃຈແມ່ນຄືດຽວເບິ່ງເຮົາ ບໍ່ໄດ້ພັກກິນຄືກັນນັກຮຽນ ແຕ່ບໍ່ໄດ້ຍ້າຍໄປຮຽນອື່ນ. ໄປໆ ຕອນ 5 ຍັງມາ. ເອີຍ ກິນເຂົ້າແລ້ວຫວາ? ຍັງ ເອີ ກິນເຂົ້າ ກິນເຂົ້າໄປ. ໂອ້ຍ ເຊົາເລີຍອາຈານ. ໂອ້ໂຫ ກິນຊີຣຽສ ອາຈານຊີຣຽສນະ. ອາຈານ. ມື້ຕໍ່ມາອາຈານໄດ້ມານັ່ງຄິດວ່າ ເປັນຫຍັງລູກສິດໂຕເອງຄືເປັນແບບນັ້ນ. ຫຼັງຈາກໜຶ່ງອາທິດຕໍ່ມາ ອາຈານກ່ອນຊິໄປຂຶ້ນຫ້ອງ ໄດ້ກຽມເຄື່ອງ ແລະ ນຸ່ງເຄື່ອງຢ່າງເປັນລະບຽບ. ແລ້ວແຍງແວ່ນເບິ່ງວ່າ ການນຸ່ງຖືແຕ່ງຕົວຂອງຕົນເອງເປັນລະບຽບ ແລະ ໜ້າຕາ ຊົງຜົມໃຫ້ສະອາດດີຈົບງາມ. ສະບາຍດີອາຈານ. ສະບາຍດີ ນັ່ງລົງ. ຂອບໃຈ. ຂຶ້ນຫ້ອງສອນຕາມຊົ່ວໂມງປົກກະຕິຂອງຕົນເອງ. ເບິ່ງລວມແລ້ວ ສັງເກດເຫັນນັກຮຽນວ່າມີຄວາມຕັ້ງໃຈ ແລະ ເອົາໃຈໃສ່ຕໍ່ການສອນຂອງຕົນເອງ. ຫຼັງຈາກນັ້ນອາຈານໄດ້ຕັ້ງຄຳຖາມ ຫຼື ເຮັດກິດຈະກຳ ເພື່ອໃຫ້ນັກຮຽນມີສ່ວນຮ່ວມ ຕອບເອົາຄະແນນເປັນຂອງຕົນເອງ. ມື້ນີ້ເຮົາຮຽນສ່ຳນີ້ກ່ອນ ເວລາກໍໝົດແລ້ວເນາະ. ມື້ໜ້າຄ່ອຍຮຽນໃໝ່. ໂອເຄ ເຊີນພວກນ້ອງພັກຜ່ອນ. ຂອບໃຈອາຈານ. ຂອບໃຈ. ອາຈານມາສອນມື້ນີ້ເນາະ ສຸພາບຂຶ້ນເນາະ ຕ່າງຈາກມື້ທີ່ລາວຮັບມາ ແລ້ວກໍການສອນຂອງລາວກໍເຂົ້າໃຈດີ. ໃຄຕັ້ງແຕ່ກີ້ເລີຍເນາະ. ຈັ່ງຊີ້ຈຶ່ງເປັນຕານັບຖືແດ່ອາຈານ. ບໍ່ແມ່ນແຕ່ງໂຕຈັ່ງໃດກໍໄດ້. ແຕ່ງໂຕແບບນັ້ນນັກຮຽນໃສຊິນັບຖື. ຖ້າລາວແຕ່ງໂຕຄືລາວມາມື້ນັ້ນ ໂອ້ ບໍ່ເປັນຕາຮຽນຈັກໜ້ອຍ. ໂອ້ ມື້ນີ້ລາວກໍສອນລະອຽດດີເດ້. ລະອຽດ ເຂົ້າໃຈ. ເບິ່ງລາວ ເບິ່ງລາວຖາມ ຕອບເຂົ້າໃຈ. ເຂົ້າໃຈຄຳຖາມລາວແນ່. ລາວເປັນຕາໝູ່ຕອບ. ລາວສອນມື້ນີ້ ເຮົາຄືຊິເຂົ້າໃຈ ຄືຊິໄດ້ເນາະ. ສະແດງວ່າລາວເລີ່ມມີການປ່ຽນແປງຂຶ້ນເນາະ. ແມ່ນ ແຕ່ມັນຊິບໍ່ເມືອຫວາ? ເມືອ. ເມືອສຸກແລ້ວ. ເອີ ບໍ່ຮູ້ຈັກ ເມືອໂລດ ເມືອໂລດ ບໍ່ຍາກ. ເອີ ບໍ່ຍາກ. ເມືອຜູ້ດຽວແຫຼະ. ໂອເຄ ໂອເຄ ເມືອໄປ ເມືອກໍໄດ້. ສະນັ້ນແລ້ວ ການທີ່ເຮົາເປັນຄູສອນ ການແຕ່ງກາຍນຸ່ງຖືແມ່ນສຳຄັນທີ່ສຸດ ເພາະວ່າມັນຈະເປັນເປົ້າສາຍຕາຂອງນັກຮຽນຫຼາຍຄົນ. ການນຸ່ງຖືຂອງຄູຕ້ອງຖືກຕາມລະບຽບທີ່ກຳນົດໄວ້ ຈຶ່ງເປັນທີ່ໜ້ານັບຖື. ບໍ່ແມ່ນວ່າຊິນຸ່ງແບບໃດກໍໄດ້.